ບໍ່ຂຶ້ນແມ່ນບໍ່? ໂອ້ ຕາຍ ເຈືອກລົງພຸ້ນເນາະ. ລົດໜັກມັນບໍ່? ລົດໜັກບໍ່? ໂອ້ ປາຍຕົ້ນ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ມື້ນີ້ທີມງານເຮົາໄດ້ມາດຶງລົດແກ່ຄວາຍຈີນເນາະ ເປັນລົດລາກຍາວເນາະ ຢູ່ບ້ານຫາດກ້ຽງ ເມືອງໄຊທານີ ນະຄອນຫຼວງວຽງຈັນ. ເອົາລົດໄຖມາດຶງແລ້ວມັນບໍ່ຂຶ້ນເນາະ. ງານນີ້ເປັນງານໜັກພໍສົມຄວນ ຕ້ອງໄດ້ເອີ້ນຮຽກລົດຈົກມາເລີຍ ລົດແມັກໂຄມາເລີຍງານນີ້ເນາະ. ມາຕິດຕາມນຳກັນເລີຍ ຍາວໆກັນໄປພີ່ນ້ອງເອີຍ ວ່າມັນຊິຂຶ້ນງ່າຍ ຫຼືວ່າຂຶ້ນຍາກສ່ຳໃດ ມັນຊິເໜືອຄວາມພະຍາຍາມໄປສ່ຳໃດເນາະ. ມາຕິດຕາມກັນໄປເລີຍເນາະ. ຫຼັງຈາກທີມງານເຮົາມັດໂສ້ມັດກາບຮຽບຮ້ອຍແລ້ວ ກຽມອຸປະກອນຮຽບຮ້ອຍແລ້ວເນາະ ມາຖ້າຕິດຕາມເບິ່ງວ່າລົດໜັກລົມແບບນີ້ຊິຂຶ້ນໄດ້ຫຼືບໍ່ເນາະ. ມາຖ້າລໍຖ້າລຸ້ນນຳກັນ. ອັນນີ້ກໍເປັນໄທບ້ານໄທເມືອງເຮົາເອງເນາະ ເພິ່ນມາລໍຖ້າເບິ່ງວ່າຊິຂຶ້ນບໍ່ເນາະ ເພິ່ນວ່າເນາະ. ອັນນີ້ກໍລໍຖ້າຈະຫົວໜ້າເພິ່ນມາເບິ່ງນຳກັນເນາະ. ຕອນນີ້ທາງປະທານເພິ່ນກໍໄດ້ກຳລັງໂທວ່າໃຫ້ຮີບຂຶ້ນມາໄວໆເນາະ. ນີ້ກໍເປັນທ່ານຜູ້ຊົມມາລໍຊົມວ່າລົດຊິຂຶ້ນຫຼືບໍ່ຂຶ້ນເນາະ ເພິ່ນວ່າເນາະ. ເພິ່ນມາຕິດຕາມຮັບຊົມໄປແບບຈຸໃຈເລີຍ ມື້ນີ້ຕິດຂອບສະໜາມເລີຍກໍວ່າໄດ້ເນາະ. ຜູ້ຊົມເພິ່ນມາລໍຊົມວ່າຊິດຶງຂຶ້ນບໍ່ ເພິ່ນວ່າ. ເພິ່ນກໍມາລໍຊົມຈົນ ໂອ້ ຈົນວ່າຟ້າມືດພຸ້ນເດ້. ນີ້ລົດໜັກເຮົາລົມໜັກພໍສົມຄວນເນາະ. ເອົາ ຕອນນີ້ກຳລັງດຶງເນາະ ຕອນນີ້ເນາະ. ເອົາ ລໍຕິດຕາມກັນເບິ່ງວ່າຊິຂຶ້ນຫຼືບໍ່ຂຶ້ນ. ເອົາ ຕິດຕາມກັນໄປແບບລຸ້ນລະທຶກເລີຍ ເພິ່ນວ່າ. ດຶງ ດຶງ ເພິ່ນວ່າເນາະ. ເອົາ ສຸດແຮງສຸດຄວາມສາມາດ. ໂອ້ໂຫ ຈັງໆເລີຍພີ່ນ້ອງເອີຍ ໜັກສົມຄວນ ກາບຈົນຂາດເນາະ. ເຊືອກດຶງເຮົາຂາດແລ້ວ ຕອນນີ້ໄດ້ປ່ຽນກາບປ່ຽນເຊືອກໃໝ່ແລ້ວ ເພິ່ນວ່າ ເສັ້ນໃໝ່ ມີເສັ້ນສຳຮອງຢູ່. ເອົາ ດຶງອີກຮອບທີສອງເນາະ ເສັ້ນທີສອງ ວ່າຊິຂາດຫຼືວ່າຊິຂຶ້ນເນາະ. ລົດມອດ ລົດມອດ. ລົມລະຫົວ ລົມຫົວ ລົມຫົວ ລົມບໍ່ຂຶ້ນເດ້. ອນນີ້ທາງທີມງານຂອງພວກເຮົາກໍດຶງຂຶ້ນມາຫຼາຍພໍສົມຄວນແລ້ວນະ ກໍຄິດວ່າພາລະກິດຂອງເຮົາມື້ນີ້ຖືວ່າສຳເລັດເນາະ ເປັນການດຶງທີ່ວ່າມາໄກພໍສົມຄວນແລ້ວ. ອັນນີ້ກໍດຶງຂຶ້ນໄປອີກເນາະ ດຶງຂຶ້ນໄປ ໂອ້ ຂຶ້ນແລ້ວຕອນນີ້ເນາະ ຖືວ່າສຳເລັດເສັດສິ້ນ. ກໍຂໍຂອບມົກຂອບໃຈທ່ານຜູ້ຊົມທັງຫຼາຍທີ່ມາເຊຍມາຊົມເນາະ ຖືວ່າສຳເລັດເສັດສິ້ນແລ້ວເນາະ. ພົບກັນໃໝ່ໂອກາດໜ້າ. ສະບາຍດີທຸກຄົນ.